ມື້ນີ້ເຮົາກໍມາສືບຕໍ່ໃນການເທຄານ ເພາະວ່າຮອບກ່ອນເຮົາຄິດໄລ່ວັດສະດຸກັບເຫຼັກເນາະ ເຫຼັກແລ້ວກະແຮ່ຜິດໜ້ອຍໜຶ່ງ. ມື້ນີ້ກໍຕ້ອງໄດ້ລະດົມທຶນມາຊື້ໃໝ່ ແລ້ວກະສືບຕໍ່ໂຕຄານນ້ອຍທີ່ມັນຍັງບໍ່ສຳເລັດ ໃນສ່ວນຂອງໂຕຄານເທິງນີ້. ແລ້ວມື້ນີ້ເຮົາກໍໄດ້ໄປຊື້ມາແລ້ວ ແຮ່ກັບເຫຼັກໃນສ່ວນທີ່ບໍ່ພໍ ແລ້ວເຮົາກໍລະດົມແຮງງານຂອງຊາວບ້ານມາເຮັດອີກຄັ້ງໜຶ່ງ ແລະ ຕອນນີ້ເຊິ່ງກຳລັງເຮັດເລີຍ ນະດຽວນີ້. ດຽວເຮົາຈະມາເບິ່ງວ່າແຕ່ລະຄົນ ຫຼືວ່າແຕ່ລະພະແນກເຂົາເຈົ້າແບ່ງວຽກກັນຈັ່ງໃດແດ່ເນາະ. ດຽວເຮົາມາເລາະເບິ່ງນຳກັນເລີຍ. ສ່ວນນີ້ຈະເປັນສ່ວນທີ່ຂົນດິນເຂົ້າມາເພື່ອປັບລະດັບໜ້າດິນໄປໃນໂຕເລີຍ. ເພາະວ່າເຮົາຈະຕ້ອງ ຫຼັງຈາກເທຄານແລ້ວ ເຮົາຈະຕ້ອງປັບດິນໃຫ້ມັນພຽງເທົ່າກັນທຸກສ່ວນເລີຍ ເພື່ອເອົາໄວ້ໃນການເທພື້ນເນາະ ຕອນນີ້. ແລ້ວຕອນນີ້ກໍເປັນໃນສ່ວນຂອງເພິ່ນເຮັດຄານໂຕທີ່ເຮົາບໍ່ພຽງພໍຮອບກ່ອນຫັ້ນ ແລ້ວເຮົາຈະກໍ່ຂຶ້ນໃຫ້ພຽງທຸກລະດັບສະເໝີກັນເລີຍນະ ສ່ວນນີ້ເຮົາຈະກໍ່ຂຶ້ນມາແບບນີ້ເລີຍເນາະ. ພະແນກນີ້ກໍຈະເປັນພະແນກປັບລະດັບໜ້າດິນພ້ອມກັນເລີຍ ດຳເນີນງານໄປພ້ອມກັນເລີຍ ແລະ ໃນສ່ວນຂອງພະແນກນັ້ນກໍແມ່ນຕົວທີ່ສານເຫຼັກ ກໍຄືເຮົາເຫັນຕົວເມື່ອກີ້ເນາະວ່າ ເຮົາຈະກໍ່ຄານຂຶ້ນເພື່ອໃຫ້ໄດ້ລະດັບ ແລ້ວເຮົາກໍຈະສານເຫຼັກຂຶ້ນຕື່ມອັນນີ້ ແລ້ວເຮົາກໍຈະເທລົງໄປແບບປະມານນີ້ເລີຍ. ໂຕ ມາດີເວີຍຕົວນີ້. ແລະທີ່ເຫັນຢູ່ຕົວນີ້ກໍຄືວ່າເຮົາຈະຕ້ອງໃຊ້ສະຫວ່ານໃນການເຈາະ ຄືຕອນເທື່ອເກົ່າເນາະ ເຮົາໃຊ້ສະຫວ່ານໃນການເຈາະເຫຼັກ ເຈາະເຫຼັກແລ້ວກໍສອດເຫຼັກເຂົ້າໄປ ເພື່ອມັດແລ້ວກໍກຽມເທ. ຕົວນີ້ກໍກຳລັງມັດເຫຼັກເລີຍ ແຕ່ວ່າຕອນນີ້ນ້ຳມັນໝົດ ເຂົາເຈົ້າກຳລັງໄປຊື້ນ້ຳມັນຢູ່. ດຽວນ້ຳມັນມາແລ້ວ ເຂົາເຈົ້າຈະໃຊ້ຫົວຈັກຕົວນີ້ເພື່ອປັ່ນໄຟ ແລ້ວກໍໃຊ້ສະຫວ່ານໃນການເຈາະ. ຄາດວ່າມື້ນີ້ໃນສ່ວນຂອງການເທຄານແມ່ນຈະສຳເລັດຕາມແຜນ ແຕ່ວ່າແຜນເຮົາອາດຈະຄາດເຄື່ອນໜ້ອຍໜຶ່ງໃນການບໍ່ສາມາດຕັດຫຼັງຄາໄດ້ກ່ອນປີໃໝ່ ແຕ່ກໍບໍ່ເປັນຫຍັງ. ຊາວບ້ານເວົ້າວ່າ ດຽວຂໍສະຫຼອງປີໃໝ່ກ່ອນແປັບໜຶ່ງ ແລ້ວຫຼັງປີໃໝ່ເຮົາຈະຂຶ້ນໄປຕັດຫຼັງຄາ ໃສ່ໄມ້ເຄີໄມ້ຄານຕັດຫຼັງຄາ ແລ້ວເຮົາກໍຈະເລີ່ມເຫັນຮູບຮ່າງ. ຫຼັງຈາກນັ້ນເຮົາກໍຈະມາຕໍ່ເຟສທີ 3 ກໍຄືເລີ່ມກໍ່ຂຶ້ນເຄິ່ງອາຄານ ແລ້ວຫຼັງຈາກນັ້ນເຮົາກໍຈະລະດົມທຶນຊື້ວັດສະດຸໃໝ່ອີກຮອບສຸດທ້າຍ ແລ້ວເຮົາກໍຈະເຮັດໂຮງຮຽນໃຫ້ມັນສົມບູນເລີຍ. ດຽວເຮົາຈະມາເບິ່ງແຕ່ລະຂັ້ນຕອນນຳກັນ ແລ້ວກໍຕິດຕາມໄປນຳກັນເນາະວ່າ ແຕ່ລະຂັ້ນຕອນອາດຈະໃຊ້ເວລາດົນປານໃດ ແລ້ວກໍຈະສຳເລັດທັນຕາມແຜນທີ່ເຮົາວາງໄວ້ວ່າໃຫ້ມັນສຳເລັດກ່ອນເດືອນ 3 ນີ້ຫຼືບໍ່ເນາະ. ດຽວມາຕິດຕາມນຳກັນເດີ. ໂອເຄ.